ນີ້ພີ່ນ້ອງເອີຍເນາະ ກັບປະກອບກັບບ່າວຈັນແດ່ນີ້ແຫຼະ ຢາກຖາມນ້ອງສອງຄົນເຈົ້ານັ້ນ ໄປຢູ່ໃສຊະນ້ອງຕອນນີ້? ນ້ອງມິກ ນ້ອງຕິກ ເພິ່ນໄປຮຽນຢູ່ໄທ ຢູ່ພັງນັ້ນ. ເອົ້າ ຊະເບາະ? ໂດຍ ໄປຮຽນນຳພີ່ນ້ອງ. ຢູ່ຈັງຫວັດຫຍັງກໍ ກໍບໍ່ຮູ້ເດ້ ລືມເດ້ ພໍ່ບອກຢູ່ແຕ່ລືມ ບໍ່ໄດ້ວ່າ ໂອ້ຍ ອາດຈະຢູ່ແຖວພຸ້ນແຫຼະເນາະ ແຖວ ຂ້າມຊາຍແດນ ຢູ່ໃກ້ໝ່ອງພໍ່ເຈົ້າພຸ້ນບໍ່? ບໍ່ ພີ່ເພິ່ນແບບທາງພຸ້ນກໍເລີຍແບບ ເພິ່ນກໍວ່າມາເຄຍຊະລູກເອີຍ ໃຫ້ມັນຈົບມັນສິ້ນ ເພິ່ນວ່າ. ກໍເລີຍໄດ້ມານີ້ ໄດ້ມາ ເພິ່ນກໍເລີຍວ່າ ຄຸຍມັນຈົບມັນສິ້ນ ພໍ່ກັບແມ່ກໍບໍ່ແມ່ນວ່າຮ້າຍລູກຄຽດລູກດອກ ເພິ່ນກໍບອກຄວາມຫວັງດີຫັ້ນນະ ເພິ່ນຢາກໃຫ້ມາແບບມັນຈົບມັນສິ້ນ ເພິ່ນກໍອຸກໃຈນຳແຫຼະ. ເອົາ ໂອ້ຍ ໃຫ້ນ້ອງເພິ່ນມານັ່ງພັກຜ່ອນກ່ອນບາດນີ້ພີ່ນ້ອງເອີຍເນາະ. ໂອ້ຍ ຟັງສຽງແນວກີ້ນີ້ບໍ່ໄດ້ຍິນຮອດສຽງເຈົ້າເລີຍພີ່ນ້ອງເອີຍເນາະ. ເປັນຜູ້ໃຫຍ່ຂຶ້ນຫຼາຍເດີພີ່ນ້ອງເອີຍເນາະ ບໍ່ໄດ້ພໍ້ກັນເປັນປີເນາະ. ເອົາ ກ່ອນອື່ນສະບາຍດີອີກຮອບໜຶ່ງເດີນ້ອງ. ໂດຍ ສະບາຍດີ ສະບາຍດີເນາະ. ໂອ້ ນ້ອງແຕຄົນເດີມໄປທາງໃດແລ້ວພີ່ນ້ອງເອີຍ? ເປັນຄົນໃໝ່ເລີຍເນາະບາດນີ້. ໃສໆ ຂໍຟັງແມ່. ໂດຍ ສະບາຍດີ ເນາະ ເປັນຈັ່ງໃດນ້ອງເນາະ? ມາຮອດພີ້ຈັກໂມງມື້ວານ ມື້ອັນບໍ່ ມາຮອດມື້ຄືນນີ້ ຮອດມື້ຄືນ ທ່ຽງຄືນ. ທ່ຽງຄືນເລີຍ. ເພື່ອໄປຮອດຫຍັງເກາະ ເມືອງວົງບອກວົງມຸນ ພີ່ສັງ ໂອ້ໂຫ ມັນໄກໂພດ. ຖືກທິດຊາຍແດນ ຫວ່າງວ່າເພິ່ນຍິງກັນພຸ້ນແຫຼະ ປຸ້ງໆ ປຸ້ງໆ ແຖວພຸ້ນແຫຼະ. ໂອ້ ແຖວຂະເໝນພຸ້ນ. ໂດຍ ບໍ່ເຄີຍໄປກໍໄດ້ໄປ ເນາະ. ອັນກໍໄດ້ເຫັນບາດເນາະ. ແມ່ນ. ເອົ້າ ພີ່ນ້ອງກໍຖາມສຸກດິບກັນກ່ອນບາດນີ້ເນາະ. ໂດຍ ເພາະວ່ານ້ອງເພິ່ນກໍບໍ່ໄດ້ຢູ່ບ້ານນີ້ດົນເຕີບເດ້. ໂດຍ ເຮັດຈັ່ງໃດນ້ອງໄປຢູ່ຫຍັງຢູ່ພຸ້ນ ຄືວ່າລົງໄປຢູ່ໄກແທ້? ລົງໄປເຮັດວຽກ. ລົງໄປເຮັດວຽກ. ແມ່ນ ລົງໄປເຮັດວຽກແລ້ວກໍແບບເຮົາກໍມີຜູ້ບ່າວແລ້ວຫັ້ນນະ ເລີຍກໍລົມກັນໄປລົມກັນໄປ ແລ້ວກໍໄປກ່ຽວເຂົ້າຊ່ອຍເພິ່ນແນວນີ້. ອໍ ກໍຢູ່ນຳກັນ. ໄປອັນຢູ່ເມືອງຫຍັງ ແຂວງຫຍັງຫັ້ນນະ? ເມືອງເພັງ ແຂວງສາລະວັນ. ເມືອງເພັງ. ເມືອງນະຄອນເພັງບໍ່? ໂດຍ. ແຂວງສາລະວັນ. ເຕົາຖ່ານ. ແມ່ນ ບ້ານເຕົາຖ່ານບໍ່? ແມ່ນ. ອາເກົາ ບ້ານເຈົ້າບໍ່? ເອົ້າ ຂ້ອຍມາເຫຼັ້ນຊາວຕະກີ້ເທົ່ານັ້ນແຫຼະ. ໂອ້ ໂອ້ຍ ເມຍໄດ້ຍິນກີ້. ເອົ້າ ແຕ່ຄາວຕະກີ້ເປັນບ່າວ ຖິ່ນເກົ່າ ຖິ່ນເກົ່າເພິ່ນ. ກ່ອນຮອດນາປົງ. ແມ່ນ ກ່ອນຮອດນາປົງ ຢູ່ຫວ່າງວ່າປ້າຍເຂົານາປົງຫັ້ນແຫຼະ. ປ້າຍໃຫຍ່ໆ ຫັ້ນແຫຼະ. ຂ້ອຍເຫັນໃນຄລິບບ່າວຕຽງຢູ່ ເອົາເຕົາຖ່ານ ເມືອງນະຄອນເພັງ ບ້ານລຸງບ້ານຂ້ອຍຢູ່ຫັ້ນ. ໄປເຮັດວຽກຫຍັງຢູ່ຫັ້ນ? ເຮັດໂຮງງານນ້ຳ ແຕ່ແບບອອກມາກ່ຽວເຂົ້າ ແລ້ວກໍຈັກຊິໄດ້ເຂົ້າໄປຫຼືບໍ່ບັດນີ້. ແຕ່ມັນກໍຫຼາຍວຽກຫັ້ນນະ. ໄປຢູ່ນຳອັນ ຕ່າງໄປຢູ່ນຳໃກ້ຜູ້ບ່າວໃກ້ແຟນເນາະ. ໂດຍ ຄົບກັນຢູ່ພຸ້ນ. ແມ່ນ. ໄດ້ໄປຮອດຂັ້ນໃດແລ້ວກັບອັນຜູ້ບ່າວຜູ້ແພ້ວນີ້? ຂັ້ນແບບຊິມີຂ່າວດີຢູ່ບໍ່? ອັນນີ້ກໍຍັງບໍ່ຮູ້ເນາະ. ຄົບກັນເບິ່ງນານໆ ກ່ອນເນາະ. ຄົບໄດ້ປະມານຈັກເດືອນແລ້ວເນາະ? 2 ເດືອນ 2 ເດືອນ 3 ເດືອນ. ອໍ ຍັງໃໝ່ໆ ຍັງຫາກໍເພິ່ງຄຸຍກັນຊະນີ້ພີ່ນ້ອງເອີຍ. ແມ່ນ ກໍໃຈເຢັນໆ ລົມກັນໄປ ປຶກສາໃຈກັນຕໍ່ໄປ. ໃຄແນ່ແບບມີຫຍັງກໍປຶກສາກັນໄດ້. ຄ່ອຍລົມຄ່ອຍຫຍັງ. ຈັກປີແລ້ວ ຜູ້ບ່າວຈັກປີ? 19 ປີ. ນ້ອງແຕເດ້? 20. ໂອ້ ໄດ້ເປັນຜູ້ບ່າວນ້ອຍຕົວະຊັ້ນນີ້. ໂອ້ ເນາະ ເຈົ້າກໍມີປະສົບການແລ້ວນ້ອງເນາະ. ໂດຍ ມີເຄີຍຜ່ານພັນທະມາກ່ອນ ແລ້ວກໍຄືຊິຮູ້ເລີຍແຫຼະເນາະ ລົດຊາດຂອງການຊີວິດຄູ່. ແມ່ນ. ນັ້ນແຫຼະ ຢາກໃຫ້ ຄັນແມ່ນເຮົາຜິດກໍໃຫ້ເຂົາບອກ ເຂົາຜິດເຮົາກໍບອກເຂົາແນວນີ້ຫັ້ນນະ. ດີແລ້ວ ອົດອອມເອົາກັນ ຂໍໃຫ້ເປັນຄູ່ເປັນຄອງທີ່ວ່າມາສ້າງມາສາດ້ວຍກັນຜູ້ນີ້ເນາະ. ໂດຍ. ພີ່ນ້ອງເອີຍ ໂອ້ຍ ໄປຢູ່ພຸ້ນດົນເຕີບແລ້ວບໍ່? ບໍ່ ລົງໄປຮອດແລ້ວບໍ່ 4 ເດືອນ. ລົງໄປກະ ຄືບ້ານຜູ້ບ່າວຢູ່ເຕົາຖ່ານ? ບໍ່ ມື້ ບ້ານຫຍັງເກາະ ບ້ານໂນນຄັງ. ບ້ານໂນນຄັງ. ໂດຍ. ຮູ້ຈັກອີກ? ເອົາ ຮູ້ຈັກຫັ້ນແຫຼະ ແຖວນັ້ນເນາະ. ແລ້ວແບບມັນເປັນບ້ານນ້ອຍໆ ເນາະ 100 ຫຼັງຄາໜຶ່ງ. ມາຫຼິ້ນບຸນກັນຫຍັງເລື້ອຍຢູ່. ບ້ານໂນນຄັງ ແຕ່ວ່າຄືວ່າໄປຢູ່ຫຍັງເກາະ ຊາຍແດນຂະເໝນຫຍັງ ໄປເຮັດວຽກ. ອັນນັ້ນພໍ່ເດ້ ໄປຕາມພໍ່ເນາະ ແມ່ນບໍ່? ຕາມພໍ່ຢູ່ພຸ້ນ. ຕາມພໍ່ ບໍ່ແມ່ນວ່າໄປຕາມກໍແມ່ນໄປເອົາໃບຊື້ຂາຍຫັ້ນນະ ຫຼືແບບມາເວົ້າກັນ ມັນແບບມັນຈົບໄປເລີຍແນວນີ້ນະ. ອໍ ໃບຊື້ຂາຍນີ້ພໍ່ເຈົ້າເອົາໄປ? ໃຫ້ພໍ່ເອົາໄວ້ໃຫ້. ໂອ້ ລາວກໍ ເປັນສິ່ງສຳຄັນເດ້ເນາະ. ລາວກໍເກັບໄວ້ຢ່າງດີເນາະນ້ອງເນາະ. ແມ່ນ ລາວກໍໄດ້ ພີ່ນ້ອງ ລາວຮັກສາຢ່າງດີເລີຍ. ໂອ້ ເພິ່ນໄປຕາມນີ້ຢູ່ຊາຍແດນຂະເໝນພຸ້ນ. ໂດຍ. ບໍ່ເຄີຍໄປກໍໄດ້ໄປ. ໂອ້ຍ ທາງນະຂີ້ຮ້າຍອີ່ຫຼີ. ໂຕນຂຸມໄດ້ກັບບ່າວຍາວນີ້ ຄັນແມ່ນວ່າອັນນັ້ນກະ ມັນ ໂອ້ຍ ຈັກຊິບໍ່ຈັກແນວເວົ້າແລ້ວ ແບບມັນປວດຫົວແລ້ວ ຄົງແບບ ມັນຈັກໜ້ອຍເລິກຈັກໜ້ອຍຕື້ນ ທາງນັ້ນກໍໄດ້ ແບບທາງມັນຍາກ. ແປງພັດທະນາຢູ່ຕອນນີ້ເນາະ. ແມ່ນ. ພໍ່ເຈົ້າໄປຢູ່ຫັ້ນນັ້ນ ໄປຢູ່ແບບໃດ? ເພິ່ນຢູ່ກັບເມຍໃໝ່ບໍ່ ຫຼືວ່າ? ແມ່ນ ຢູ່ເພິ່ນ ອັນນັ້ນກໍເພິ່ນກໍໄປເຮັດຖ່ານ ເຮັດທຸລະກິດດຳ ເວົ້າກັບບ່າວຕຽງ. ເພິ່ນໄປເຮັດຖ່ານ ຫຼືແບບມັນເປັນໂຮງງານໃຫຍ່ເລີຍຫັ້ນນະ. ໂຮງງານເຕົາຖ່ານນີ້. ໂຮງງານໃຫຍ່. ແລ້ວພໍ່ນີ້ບໍ່ໄດ້ຂຶ້ນມາບາດນີ້ເນາະ? ບໍ່. ຂຶ້ນມາຢູ່ວັນທີ 26 25 ໃຫ້ເພິ່ນຂຶ້ນມາ. ວ່າຊິເຮັດບຸນນຳແມ່ເດ້. ອໍ ຊິເຮັດບຸນນຳແມ່. ຄັນແມ່ນວ່າມັນບໍ່ທັນເດືອນນີ້ກໍເດືອນຊິມານີ້ແຫຼະ ເດືອນໜ້າແນວນີ້ຫັ້ນນະ. ຊິເຮັດບຸນ 3 ປີເນາະ ເພິ່ນເອີ້ນເນາະ. ໂດຍ. ຄົບຮອບແລ້ວເດ້ນີ້ ພີ່ນ້ອງເອີຍເນາະ. ຮອດ 3 ປີແລ້ວບໍ່? ຮອດແລ້ວ. ຮອດແລ້ວເນາະ ຮອດແລ້ວ ຕັ້ງແຕ່ແມ່ເພິ່ນເສຍໄປນີ້. ຮອດແລ້ວພີ່ນ້ອງເອີຍ. ເຊື່ອວ່າຫຼາຍຄູ່ຫຼາຍຄົນຢາກຖາມແຫຼະນີ້ພີ່ນ້ອງເອີຍເນາະ. ກັບປະກອບກັບວ່າຈັນແນ່ນີ້ແຫຼະ ຢາກຖາມນ້ອງສອງຄົນເຈົ້ານັ້ນ ໄປຢູ່ໃສຊະນ້ອງຕອນນີ້? ນ້ອງມິກ ນ້ອງຕິກ. ເພິ່ນໄປຮຽນຢູ່ໄທ ຢູ່ພັງນັ້ນ. ເອົ້າ ຊະບໍ? ໂດຍ. ໄປຮຽນນຳພີ່ນ້ອງ. ຢູ່ຈັງຫວັດຫຍັງກໍ? ກໍບໍ່ຮູ້ເດ້ ລືມເດ້ ພໍ່ບອກຢູ່ແຕ່ລືມ ບໍ່ໄດ້ວ່າ ໂອ້ຍ. ອາດຈະຢູ່ແຖວພຸ້ນແຫຼະເນາະ ແຖວ ຂ້າມຊາຍແດນ ຢູ່ໃກ້ໝູ່ພໍ່ເຈົ້າພຸ້ນບໍ່? ບໍ່ ພີ່ເພິ່ນຢູ່ທາງ ຈັກເພິ່ນເອີ້ນບ້ານອີ່ຫຍັງເກາະ ບ້ານກະອາກນີ້ແຫຼະ ລົງໄປທາງນັ້ນ ແບບມັນແຄມຂອງເດ້. ອໍ ຄັນແມ່ນວ່າຂ້ວມໄປທາງນັ້ນແລ້ວມັນເປັນຝັ່ງໄທເລີຍຫັ້ນນະ. ໂອ້ຍ ແບບນັ້ນບໍ່? ຊັ້ນອັນນີ້ບໍ່ຈັນຄິດມາຕະຫຼອດໄດ້ວ່າຢູ່ນຳພໍ່ເຈົ້າເດ້. ບໍ່ ເພາະວ່າ ໄປຮຽນຢູ່ພຸ້ນເນາະ. ແມ່ນ ເພິ່ນວ່າຢາກເອົາໄປຮຽນ ແບບມັນກະ ເຮົາກໍບໍ່ມີຫຍັງຫັ້ນນະ ກໍເລີຍວ່າ ເອົາໄປໃຫ້ພີ່ນ້ອງ ໃຫ້ພີ່ນ້ອງສົ່ງຮຽນ ເພິ່ນກໍສົ່ງຮຽນນະ. ໂອ້ ດີແລ້ວຊັ້ນແບບນັ້ນເນາະ ເພິ່ນຈະໄດ້ມີການສຶກສາທີ່ດີ. ນ້ອງຕິກເນາະ ນ້ອງຕິກກັບນ້ອງມິກ. ໂຊກດີຂອງນ້ອງເພິ່ນແລ້ວຊະພີ່ນ້ອງ ທີ່ວ່າຂ້າມໄປຮຽນຢູ່ໄທໄດ້ເນາະ. ໂດຍ ຫາກມື້ເຮັດບຸນນຳແມ່ນີ້ຍັງເພິ່ນມາຄືເກົ່າຫັ້ນນະ. ໂອ້ ຕ້ອງໄປເອົາເພິ່ນມາ ມາໃຫ້ຄົບລູກແຫຼະເນາະ. ແມ່ນ ໃຫ້ຄົບໜ້າຄົບຕາກັນ. ດີໆໆ ຊະພີ່ນ້ອງເອີຍ. ແລະ ອັນນີ້ເດ້ຊັ້ນ ໝ່ອງຊິເຮັດບຸນເຮັດສິນນີ້ ຊິມາເຮັດຢູ່ໃສຊັ້ນເນາະ? ຊິຕັ້ງຢູ່ໃສ ກອງບຸນແມ່ເຈົ້າ? ຕັ້ງຢູ່ໃນເຮືອນດົງມະແງວຫັ້ນແຫຼະ ຢູ່ວັງຂາຍນະ. ເອົ້າ ໝ່ອງອັນ ໝ່ອງຕົ້ນກຳເນີດຫັ້ນ? ໂດຍ ວັງເພິ່ນເສຍໃສ່ຫັ້ນແຫຼະ. ເອົ້າ ອັນໃຊ່ ໃຊ່ວ່າເຈົ້າຂາຍແລ້ວຊັ້ນເນາະ? ຂໍເຮັດນຳແມ່ນາງ. ອໍ ແມ່ນາງເພິ່ນເປັນຜູ້ຊື້ເອົາ? ນ້ອງເພິ່ນ ເພິ່ນຊື້ໃຫ້ນ້ອງເພິ່ນຫັ້ນນະ. ອໍ ຜູ້ອື່ນ ບໍ່ແມ່ນຜູ້ອື່ນຜູ້ໄກຊັ້ນນີ້ເນາະ. ໂດຍ ສ່ຳວ່າແມ່ໂຕເອງ. ເລີຍອາໄສເພິ່ນຊິຂໍເຮັດບຸນຢູ່ຫັ້ນກ່ອນບາດນີ້. ໂດຍ. ມື້ໃດອັນນັ້ນ ແຜ່ບຸນແຜ່ສິນນຳປ້ານຳລຸງແດ່ຊັ້ນ? ຢ້ານວ່າເພິ່ນຢາກທຳບຸນທຳສິນນຳອີກເນາະ. ໂດຍ ກະແຜ່ໄດ້ແບບ ຫາກມັນກະຍັງເຫິງຢູ່ຫັ້ນນະ. ບໍ່ຮູ້ມື້ເນາະ. ໂດຍ ຍັງບໍ່ຮູ້ມື້. ຄັນແມ່ນວ່າຊິເວົ້າໄປກ່ອນ ກະມັນຄືຊິເຫິງ ຢ້ານເພິ່ນຄອງຫັ້ນນະ ວ່າມື້ໃດ. ບໍ່ເດືອນນີ້ກໍເດືອນໜ້າເນາະ. ແມ່ນ ເພາະວ່າມີປ້າກົງນຳ ເອື້ອຍຂອງແມ່ແຕວນະ ເພິ່ນຊິເຮັດຫັ້ນນະ. ເອື້ອຍຂອງແມ່ແຕວເພິ່ນກໍຊິເຮັດນຳ ເພິ່ນກໍຊິຊ່ອຍ. ໂດຍ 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 ຊິປະມານນັ້ນແລ້ວຊັ້ນພີ່ນ້ອງເອີຍເນາະ. ໂອ້ຍ ເນາະ ໄດ້ໂຄຈອນມາພົບເຈີກັນອີກພີ່ນ້ອງເອີຍເນາະ. ໂດຍ ກໍດ້ວຍຄວາມມໍລະສຸມເນາະນ້ອງເນາະ. ໂດຍ. ຂ່າວໆ ເຈົ້າກໍໄດ້ເບິ່ງຢູ່ບໍ່ ອັນເລື່ອງລາວທີ່ມັນເກີດຂຶ້ນກັບໝູ່ພວກອ້າຍນີ້? ໂດຍ ໄດ້ເບິ່ງ. ທຳອິດນ້ອງເຫັນໃນຕິກຕັອກຊ່ອງບ່າວຕຽງ. ເຫັນຄລິບໂຕເດືອດໆເລີຍຫັ້ນແຫຼະ ເຫັນໂຕນັ້ນແຫຼະ ແລ້ວກໍເອົ້າ ແລ້ວກໍເຂົ້າໄປເບິ່ງໃນຢູທູບ ເພາະວ່າຢູທູບນ້ອງມັນເຂົ້າບໍ່ໄດ້ເດ້. ແບບເຂົ້າແລ້ວມັນເດ້ງອອກ ເຂົ້າແລ້ວມັນເດ້ງອອກເດ້ ເພາະວ່າແບບໄປໃສ່ ເຂົາເອີ້ນອີເມວ ໄປໃສ່ອີເມວ ແລ້ວກໍຫຼິ້ນບໍ່ໄດ້ຄືເກົ່າຫັ້ນນະ. ເຂົ້າຢູທູບເບິ່ງບໍ່ໄດ້. ແມ່ນ. ກໍເລີຍບໍ່ໄດ້ຮູ້ເລື່ອງລາວພໍປານໃດເນາະ. ໂດຍ. ເຫັນໃນຕິກຕັອກ ແລ້ວກໍໄປຢືມໂທລະສັບຄົນອື່ນມາເບິ່ງຫັ້ນນະ. ໂອ້ ເປັນທີ່ໃດແຊບ ມັນຄວນຮູ້ເລື່ອງລາວມັນແຫຼະເນາະ. ກໍຄວາມຮູ້ສຶກເນາະ ຫຼືແບບທາງພຸ້ນກໍ ຫຼືແບບເພິ່ນກໍວ່າມາເຄຍຊະລູກເອີຍ ໃຫ້ມັນຈົບມັນສິ້ນ ເພິ່ນວ່າ. ກໍເລີຍໄດ້ມານີ້ ໄດ້ມາ ເພິ່ນກໍເລີຍວ່າ ຄຸຍມັນຈົບມັນສິ້ນ ພໍ່ກັບແມ່ກໍບໍ່ແມ່ນວ່າຮ້າຍລູກຄຽດລູກດອກ ເພິ່ນກໍບອກຄວາມຫວັງດີຫັ້ນນະ ເພິ່ນຢາກໃຫ້ມາແລ້ວແບບມັນຈົບມັນສິ້ນ. ເພິ່ນກໍອຸກໃຈນຳແຫຼະ ກໍເຮົາເປັນຄົນອື່ນເພິ່ນຍັງອຸກໃຈນຳຫັ້ນນະ. ຄືບ່າວຕຽງນີ້ກໍ ໂອ້ ຍອມຮັບເພິ່ນວ່າຊຸດເພິ່ນດີແຫຼະ ຂະໜາດນ້ອງຢູ່ໄກຈັ່ງໃດ ພໍ່ຢູ່ໄກຈັ່ງໃດ ເພິ່ນຍັງພາໄປຫັ້ນນະ. ທ ຳອິດນ້ອງວ່າຊິມາວັນທີ 20 ພຸ້ນໃດ ແລ້ວເພິ່ນວ່າ ໂອ້ ບໍ່ລະ ຫຼ້າເອີຍວ່າ ດຽວບ່າວຊິຂີ່ລົດໄປເອົາ ແລ້ວກໍໄປເອົາໃບຕາດິນເລີຍ. ແລ້ວກໍໄປຖາມຄົນໃກ້ໆນະວ່າ ໂອ້ ໄກບໍ່ ເມືອງອີ່ຫຍັງ ເມືອງສັງເກາະ ໄກບໍ່ ວ່າຖາມເພິ່ນນະ ເພິ່ນວ່າໄກເດ້ ເພິ່ນວ່າຕ້ອງໄດ້ຂ້ວມບອກຂ້ວມບັກໄປ. ເພິ່ນວ່າແນວນີ້ແຫຼະ ໂອ້ ໄກ ຂ້ວມຮອດເດ້ ຂ້ວມຮອດນ້ຳໂຂງພຸ້ນເດ້ເນາະ. ໂດຍ ແມ່ນບໍ່ ມັນ ເພາະວ່າມັນລົງໄປໃຕ້ແລ້ວ ມັນຊິ ຝັ່ງໂຂງນີ້ຊິຢູ່ກາງຝັ່ງລາວແລ້ວ. ໂດຍ ຂະໜາດບໍ່ເຄີຍໄປປາກເຊກໍໄດ້ເຫັນປາກເຊ. ບໍ່ເຄີຍເຫັນຫຍັງກໍໄດ້ເຫັນເບິດ ໂອ້. ເພາະວ່າໄດ້ລົງໄປຫາພໍ່ ໄປຫາພໍ່ເອົາໃບຕາດິນເນາະ. ໂດຍ ແບບ ໂອ້ ຢູ່ໃກ້ໆນີ້ເຈົ້າເນາະ. ໂດຍ ຢູ່ ບ້ານເຕົາຖ່ານນີ້ເນາະ. ແມ່ນ ຢູ່ເຕົາຖ່ານໜຶ່ງ ເຕົາຖ່ານໜຶ່ງ. ຢູ່ໃນແຂວງສາລະວັນນະ ນ້ອງເພິ່ນຢູ່. ແລ້ວມື້ແລງນີ້ພາກັນພັກແນວໃດສະບັດນີ້? ຢູ່ເຮືອນແມ່ນາງຄືເກົ່າ. ອໍ ຂໍສົນນຳແມ່ນາງກ່ອນ. ໂດຍ ມື້ອື່ນນີ້ຊິໄດ້ກັບ. ອໍ ມັນຄ່ຳເນາະມື້ນີ້ເນາະ. ໂດຍ ວ່າຊິເມືອຕອນນີ້ໂລດ ຄືວ່າຫັກໂຫມຕົວເອງໂພດເດ້. ມັນກໍຮອດເດິກ. ເຫັນມັນມືດມັນຄ່ຳ ເພາະວ່າມັນກໍບໍ່ໄດ້ແມ່ນຢູ່ແຄມທາງເນາະ ບ່າວບຸນ ບ້ານກໍມັນຢູ່ໃນ. ເປັນໝູ່ບ້ານທີ່ກັນ ແຕ່ວ່າເປັນໝູ່ບ້ານນ້ອຍ. ໂລ່ງບາດນີ້ເນາະ. ແມ່ນ ຮູ້ສຶກສະບາຍໃຈ ສະບາຍໃຈດີເນາະບາດນີ້. ໂດຍ ຄິ້ວອຸກອັ່ງແລ້ວເນາະ ຄິ້ວແລ້ວອຸກອັ່ງແລ້ວບາດນີ້ເນາະ ທາງບ່າວຕຽງກໍໂທ ໄປນຳບ່າວຕຽງສອງສາມມື້ນະ ໄຫ້ ຄຸມໄຫ້ໂລດ. ແບບມັນຄິດຫຼາຍກໍໄຫ້ເລີຍ. ທັງນ້ອງທັງໜຸ່ງມາເຫັນໜ້າເຫັນຕາກັນແລ້ວບໍ່? ຄົບກັນເບິດແລ້ວບໍ່ກັບນ້ອງຕິກ ນ້ອງຕຸກເພິ່ນ ຄົບກັນແລ້ວບໍ່ເຈົ້າ? ກໍເຫັນຢູ່ ແຕ່ບໍ່ໄດ້ເວົ້ານຳກັນ. ເວົ້າໄດ້ບໍ່ 10 ຄວາມ ຫ້າຄວາມ ເພາະວ່າເພິ່ນກໍພາເມືອນະ. ຄືເຫັນກີ້ນີ້ໄດ້ຍ່າງຕາມຫຼັງກັບອັນນ້ອງໄຊເພິ່ນເນາະ ອອກໄປເຮືອນພຸ້ນແຫຼະເນາະ. ແມ່ນ ອອກໄປເຮືອນ. ພີ່ນ້ອງເອີຍ ແຕ່ໃຫ້ທາງເຂົາ ໃຫ້ນ້ອງນຸ່ງລະຢູ່ເນາະ ເຈົ້າກໍໄປເງິນນະຄຳເປັນທາງໜ້າໄປແລ້ວບາດນີ້ເນາະ. ແມ່ນ ເພາະວ່ານ້ອງກໍຍັງເຂົ້າຮີດເຂົ້າຄອງບ້ານນີ້ຢູ່ເດ້. ກໍແມ່ນວ່ານ້ອງຢາກອອກ ເພິ່ນໃຫ້ເສຍໝູໂຕໜຶ່ງກັບເງິນ 500,000. ເຈົ້າເນາະ. ໂດຍ ກໍແມ່ນວ່າຄືຮູບແບບ ຄືຜູ້ໃຫຍ່ບ້ານທາງແກ້ງແຮດເພິ່ນວ່າຍັງບໍ່ຢາກໃຫ້ອອກ ກໍແມ່ນວ່າມີຄອບມີຄົວເພິ່ນ ເພິ່ນຈັ່ງຊິໃຫ້ອອກ ຈັ່ງໃຫ້ມາເສຍຫັ້ນນະ. ເວົ້າງ່າຍພໍດີໃຫ້ນ້ອງຫາເງິນໄດ້ ເຮັດບຸນນຳແມ່ແລ້ວຫັ້ນນະ. ເພາະວ່ານ້ອງນີ້ໃຫ້ທາງນ້ອງຕຸກນີ້ຫາເງິນ ແລ້ວກໍຊິໄປເຮັດໃບອະນຸຍາດອີ່ຫຍັງໃຫ້ເພິ່ນ. ໃຫ້ສອງຜົວເມຍເພິ່ນນີ້ຫາເງິນ. ໂດຍ ກໍແມ່ນວ່າອີ່ຫຍັງກໍຊິໃຫ້ນ້ອງແລ່ນ ນ້ອງແລ່ນ ເພາະວ່ານ້ອງກໍພໍສ່ຳນີ້ແຫຼະ ໄປຜູ້ດຽວ. ຜູ້ຍິງເນາະ. ແມ່ນ ຈັກຊິແນວໃດແລ້ວພີ່ນ້ອງເອີຍ. ຂະໜາດມື້ວ່າຊິລົງມານີ້ນະ ຄັນແມ່ນວ່າ ຄັນແມ່ນບ່າວຕຽງຊິບໍ່ລົງ ຊິບໍ່ຂຶ້ນໄປເອົາແນວນີ້ນະ ເພິ່ນວ່າຊິແມ່ນບໍ່ໄປເອົາ ກໍບໍ່ມີເງິນຄ່າລົດມາແຫຼະ. ກໍເລີຍບ່າວຕຽງວ່າ ເອີ ຄັນແມ່ນວ່າຊິມາກໍບ່າວຊິຝາກເງິນໃຫ້ ແລ້ວເພິ່ນວ່າ ແລ້ວເພິ່ນປ່ຽນໃຈໃໝ່ວ່າ ເອີ ດຽວບ່າວຊິລົງໄປເອົາແນວນີ້ຫັ້ນນະ ກໍຈັ່ງຊິໄດ້ຂຶ້ນມາແນວນີ້ນະ. ຂະໜາດມື້ເມືອນີ້ບັດນີ້ ມື້ເມືອນີ້ກໍອຸກອີກເດ້ເນາະ. ມື້ເມືອນີ້ກໍຊິອຸກອີກບັດນີ້ ເພາະວ່ານ້ອງເພິ່ນອອກຈາກງານນີ້ເດ້ ກໍມາຊ້ຳໆມາອອກນັ້ນເນາະ. ໂດຍ ໂອ້ ບໍ່ມີເງິນຈັກກີບບັດນີ້ ແນວນີ້ແຫຼະ ຄັນແມ່ນວ່າມັນມາແບບມາພ້າວໂພດຫັ້ນນະ. ມາບໍ່ໄດ້ຕັ້ງຫຼັກເລີຍພີ່ນ້ອງເອີຍເນາະ. ແມ່ນ ແບບມາປຸບປັບເລີຍຫັ້ນນະ. ຄືມື້ເມືອອີກນີ້ ອຸກໃຈນຳເງິນບາດນີ້. ໂອ້ຍ ພີ່ນ້ອງເອີຍ ເອົາເປັນກຳລັງໃຈໃຫ້ທາງນ້ອງແຕ່ເພິ່ນອີກແດ່. ປີນີ້ອັນ 20 ແລ້ວເຈົ້າເນາະ. ໂອ້ 20 ປີປາຍ 20 ປີ 20 ປີປາຍ ຊິຮອດ 21 ແລ້ວ ຊິຮອດ 21 ແລ້ວເດ້ພີ່ນ້ອງເອີຍ. ເຫັນກັນຕັ້ງແຕ່ນ້ອຍໆພຸ້ນເນາະ. ເຫັນກັນຕັ້ງແຕ່ໄປເບິ່ງຄລິບ ແບບເບິ່ງຄລິບຕົວເອງ ຊ່ວງບ່າວຕຽງເອົາເງິນໄປໃຫ້ອີ່ແມ່ນີ້ແຫຼະ. ຢູ່ຫວ່າງຂ້າງເຮືອນເອື້ອຍ ເອື້ອຍຫຍັງເກາະ ເອື້ອຍງົວບໍ? ຄືຊິເຄີຍໄປຖ່າຍຢູ່ດອກ. ໂດຍ ຢູ່ນັ້ນແຫຼະ ໄປເບິ່ງ ໂອ້ ໂຕ ເຮົາກໍປານນີ້ບໍ? 3 ປີກວ່າໆແລ້ວແຫຼະພີ່ນ້ອງເອີຍເນາະ. 3 ປີ 4 ປີ ທີ່ເກາະຕິດຊ່ວຍເຫຼືອຄອບຄົວຂອງນ້ອງເພິ່ນໂດຍຕະຫຼອດມາເນາະ. ໄປຫາມາແວ່ຢູ່ທາງບ່າວຈັນກະສ່ວນຫຼາຍຈະບໍ່ຄ່ອຍໄດ້ມາ ເພາະວ່າລົດບໍ່ມີຊ່ວງນີ້. ແຕ່ເກົ່ານີ້ມາຕະຫຼອດຢູ່ ເຮືອນ ຊິເປັນເຮືອນອ້າຍໝູດຽວນີ້ເນາະ ເຮືອນຂອງອັນອ້າຍເອເພິ່ນນີ້. ຊິປ່ຽນເຈົ້າເປັນອ້າຍໝູ. ອໍ ປ່ຽນເປັນຜູ້ນີ້. ແມ່ນ ເອົາອັນສາວຈ້ອຍເພິ່ນຄືນໃຫ້ບ່າວຈັນແລ້ວເນາະ. ເພິ່ນຕັ້ງໃຈມາຄືນ ມອບກຳມະສິດຄືນໃຫ້. ເພິ່ນມາແລ້ວບໍ່? ແມ່ນ ເພິ່ນເຊັນປ້ຳມືອີ່ຫຍັງກັນຮຽບຮ້ອຍແລ້ວເນາະ. ແລະທີ່ນີ້ທາງບ່າວຈັນກໍເລີຍເອົາແມ່ເພິ່ນໃຫ້ເອົາຄອບຄົວໃໝ່ມາຢູ່. ຕອນນີ້ເພິ່ນກໍຢູ່ກັນ ແລະຍັງບໍ່ໄດ້ເຂົ້າໄປຢ້ຽມເລີຍນີ້ພີ່ນ້ອງເອີຍ. ເພາະວ່າລົດ ມື້ນີ້ບໍ່ເຂົ້າບໍ່ມື້ນີ້? ຍັງວ່າແຫຼະ ມັນທາງບໍ່ໄດ້ເປື້ອນບໍ່? ກໍບໍ່ຮູ້ແຫຼະ ຍັງບໍ່ໄດ້ເຂົ້າ ພີ່ນ້ອງເອີຍ. ແຕ່ຍັງບໍ່ຮອດເຮືອນບໍ່? ຍັງ. ເພາະວ່າມັນຊິຍາກ ບໍ່ ກໍແມ່ນວ່າເປື້ອນກໍເປື້ອນຢູ່ນີ້ ເພາະວ່າຝົນກໍບໍ່ໄດ້ຕົກຕິ. ພຸ້ນແຫຼະເນາະ ອັນ ຟັງເບິ່ງລົດອອກ ລົດມີລົດຫຍັງພຸ້ນແຫຼະ ຊິເຂົ້າໄປຢ້ຽມໄປຢາມເບິ່ງເພິ່ນອີກເນາະ. ຟັງເບິ່ງ ຄັນມັນບໍ່ຄ່ຳນີ້ແຫຼະ ນີ້ກໍໄດ້ ຊິເຂົ້າໄປຢ້ຽມເບິ່ງຢູ່ເນາະ ໄດ້ກະເທີນໄດ້ມາໄດ້ເດ້. ໂດຍ ໃກ້ໆ ໜຶ່ງເດ້ ໄປກໍໄປ ມັນສຸດທາງແລ້ວ. ເອົາ ພີ່ນ້ອງເອີຍເນາະ ສູ້ໆ ເຈົ້າກໍໄດ້ເດີ. ໂດຍ. ມີຄູ່ມີຄອງໃໝ່ກໍຂໍໃຫ້ພໍ້ຄົນດີໆ ສ້າງສາບາດນີ້ເນາະ. ໂດຍ. ອົດເອົາເມົາກັນ. ພີ່ນ້ອງເອີຍ ມື້ເຈົ້າເລີກລາກັບທາງນີ້ກໍບໍ່ໄດ້ມາເບິ່ງຊ້ຳໄດ້ ອ້າຍກໍໄດ້ ບໍ່ຮູ້ຈັກຊ້ຳວ່າຕົ້ນເຫດເປັນແນວໃດເນາະ. ໂດຍ. ແຕ່ວ່າບໍ່ຫຍັງ ມັນເປັນອະດີດແລ້ວຕົວນັ້ນເນາະ. ແມ່ນ ບໍ່ເລົ່າມາກໍຢ່າ. ມີແຕ່ມຸ່ງໄປສູ່ຊີວິດໃໝ່ຊະບາດນີ້ເດີເນາະ. ເຮັດນີ້ໄດ໋ ພາຍກະເປົາຫຍັງຄືມາໃຫຍ່ແທ້? ອັນນີ້ບໍ່? ໂອ້ ກະເປົາສຳອາງເດ້. ປ້າ ຂອງໃຜ? ມີຄົບເລີຍນີ້ ຂອງຂ້ອຍນີ້ແຫຼະ. ໂອ້ ແລ້ວ ປ່ຽນແນວເລີຍໄດ໋. ບໍ່ແມ່ນລັກກະເປົາເມຍມາພາຍບໍ່? ບໍ່ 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 ຂອງຂ້ອຍ. ແຕ່ກ່ອນເປັນ ເສື້ອບໍ່? ແມ່ນບໍ່? ບັດນີ້ເປັນອີບັດ. ໂອ້ ຂອງຂ້ອຍອີ່ຫຼີ ເປັນເພື່ອນສາວ. ອັນນີ້ຂອງຂ້ອຍ ຂອງຂ້ອຍອີ່ຫຼີ ພີ່ນ້ອງເອີຍເນາະ. ໂອ້ຍ ເອົາ ອັນ ຈັ່ງຊັ້ນນ້ອງ ອ້າຍກໍຈັກຊິຊ່ອຍເຈົ້າແນວໃດເນາະ. ຄືຊິບໍ່ໄດ້ມີໂອກາດໄດ້ເມືອສົ່ງເຈົ້ານະ ແຕ່ວ່າຊິສົ່ງເປັນຄ່າຢູ່ຄ່າກິນດ້ວຍກັນເດີນ້ອງເດີ ເນາະ. ແມ່ນບໍ່? ແມ່ນເນາະ ເພາະວ່າລົດລາງກໍບໍ່ມີແດ່ ຊິໄປນຳໝູ່ກໍຍາກແດ່ ໄປຊ່ວງນີ້ກໍໄດ້ ພີ່ນ້ອງເອີຍເນາະ. ກັບເຂົ້າໃນນາກໍຍັງບໍ່ແລ້ວເນາະ. ຍັງບໍ່ແລ້ວຫວາ? ຍັງ. ອັນນີ້ກໍທາງນັ້ນກໍເຂົ້າຍັງບໍ່ແລ້ວ ທາງນັ້ນກໍ ຈັ່ງວ່າຊິພາເມືອຫັ້ນນະ. ຄືຊິນາຫຼາຍແທ້ນັ້ນເນາະ. ບໍ່ ເພິ່ນກໍເຮັດຫວ່າງລະໜ້ອຍຫັ້ນນະ ຫວ່າງລະຫົກໄຮ່ໃນນີ້. ເພິ່ນກໍຄົນບໍ່ມີຄືກັນຫັ້ນແຫຼະ ເພິ່ນກໍພໍຢູ່ພໍກິນ. ແມ່ນວ່າຄອບຄົວຂອງທີ່ວ່າແຟນເຈົ້ານີ້ ຄອບຄົວໃຫຍ່ບໍ່? ກໍໃຫຍ່ ເພາະວ່າອ້າຍນ້ອງເພິ່ນກໍສ່ຳອ້າຍນ້ອງຂອງນ້ອງຫັ້ນນະ. ໂອ້ ກ້ອງງາມແທ້ນີ້ເນາະ. ໂອ້ ຍັງຄືມາຈິ ຍັງອີກ ເອົາໃໝ່ ເອົາໃໝ່ ຍັງອັນນີ້ ກ້ອງງາມແທ້ນີ້. ເອົາໃໝ່ຕິແຫຼະ. ເນາະ. ເຮີ້ຍ ອັນດຽວກັນອາຈານ. ບໍ່ໄດ້ ນ້ອງນ້ອຍນີ້ ສູ້ໆ ເປັນຜີເປັນເຜດ. ເອົ້າ ໂພດດອກ ອັນນີ້ກ້ອງກໍໄດ້ ກ້ອງງາມ ເນາະ. ນ້ອງແຕ້ໄວ້ໃຈໄດ້ເລີຍບາດ. ສະບາຍໃຈແລ້ວນ້ອງແຕ້ເນາະ ນ້ອງແຕ້ເນາະ. ໂດຍ. ໂອ້ ລາວກໍອັນແບບເປັນຜູ້ໃຫຍ່ຂຶ້ນ ແລ້ວກໍໜ້າຕາແບບອີ່ມອຳຂຶ້ນເດີ. ຄື FC ແຕ່ລະຄົນຊ່ວງນັ້ນເພິ່ນວ່າ ໂອ້ ນ້ອງແຕ້ນີ້ຈັ່ງອ້ວນຂຶ້ນ ຈັ່ງຊັ້ນຈັ່ງຊີ້ ມີຊີ້ນມີໜັງ ເພິ່ນວ່າແນວນີ້ຫັ້ນນະ. ໂອ້ ອັນນີ້ກໍ ເອົ້າ ເຮົາອ້ວນປານນັ້ນບໍ່ວະ? ກະດູແລຕົວເອງເນາະ. ໂດຍ. ບໍ່ແມ່ນວ່າຊິປະລະເລີຍ ພີ່ນ້ອງເອີຍ. ຄົນເຮົາເກີດມາແຄ່ຄັ້ງດຽວເທົ່ານັ້ນ ພີ່ນ້ອງເອີຍເນາະ. ໂດຍ. ຢ່າປ່ອຍໃຫ້ມັນສັງກະຕາຍໄປວັນໆແຫຼະ ວ່າຊັ້ນຊະເນາະ. ມີໃດທີ່ມັນໃຫ້ຄວາມສຸກຕົວເອງເນາະ ແນວໃດມັນຈົບມັນງາມໃນຮ່າງກາຍກໍເຮັດໃສ່ເນາະນ້ອງເນາະ. ໂດຍ. ບໍ່ຕິກັນດອກ ອັນນັ້ນກໍໄດ້. ເອົາ ອັນນີ້ເປັນນ້ຳໃຈຈາກອ້າຍເດີ. ຂອບໃຈເດີ. ຊ່ອຍເຈົ້າ 100,000 ພໍໄດ້ອັນຊື້ຢູ່ຊື້ກິນເດີ. ໂດຍ. ເນາະ. ໂດຍ. ຂອງມາບຸນເນາະ. ໂດຍ ຊ່ອຍ ຂອບໃຈເດີ ນ້ອງແຕ້ 100,000 ພໍໄດ້ຫາຢູ່ຫາກິນ ຊື້ຂອງຝາກຂອງຕ້ອນໄປໃຫ້ກັບຄົນຂອງໃຈເນາະ. ໂອ້ຍເນາະ. ຂອບໃຈເດີ ບ່າວຈັນກັບບ່າວບຸນທີ່ເອົາເງິນໃຫ້ນ້ອງສ່ຳນີ້. ຂໍໃຫ້ຄືນບ່າວຮ້ອຍເທົ່າພັນເທົ່າເດີບ່າວເດີ. ເດີນທາງໃດກໍຂໍໃຫ້ປອດໄພ ຢ່າຂັບໄວຫຼາຍລົດນະ ໃຜເປັນໂຊເຟີກັນ. ໂດຍ. ໂດຍ ສາ ທຸ ຂອບໃຈຄືກັນນ້ອງເນາະ. ສູ້ໆ ສູ້ໆ ຂໍໃຫ້ພົບພໍ້ແສງສະຫວ່າງເດີບັດນີ້ເດີ. ໂດຍ. ເນາະ ຢ່າໃຫ້ມີເລື່ອງມີລາວບາດໝາງຫຍັງກັນອີກ ພີ່ນ້ອງເອີຍເນາະ. ນ້ອງຢູ່ພີ້ກະໃຫ້ເພິ່ນສ້າງສາໄປເນາະ ເຮືອນຫຼັງນີ້ເນາະ. ແມ່ນ. ນ້ອງເພິ່ນກະພຸ້ນແຫຼະ ໄປຫາເອົາໃໝ່. ໂດຍ ຄັນແມ່ນວ່າມີເວລາກໍຍັງຊິໄດ້ມາຫານ້ອງຄືເກົ່າ. ໄປຫາມາສູ່ກັນຄືເກົ່າ ຈະປະນ້ອງເພິ່ນໄດ໋. ບໍ່ປະ. ນ້ອງກະຈັກເດືອນແລ້ວກໍ ເພິ່ນວ່າ 6 ເດືອນບໍ່ 6 ເດືອນ 7 ເດືອນ ພີ່ນ້ອງເອີຍ ອີກ 2-3 ເດືອນກໍຄອດໄດ້ແລ້ວຫັ້ນເນາະ. ຄັນແມ່ນວ່າຊິເວົ້າເນາະ ຊົ່ວກະນ້ອງເຮົາ ດີກະນ້ອງຄົນອື່ນຫັ້ນນະ. ຊິເວົ້າອັນໃດກະນ້ອງເຮົາຄືເກົ່າ ເຮົາກະຖິ້ມບໍ່ໄດ້ຫັ້ນນະ. ກະເວົ້າຢູ່ໃນປາກນີ້ ກູຊິບໍ່ໄປຫາມຶງຈັ່ງຊັ້ນຈັ່ງຊີ້ ກະໄປຄືເກົ່າ. ມັນຕັດກັນບໍ່ໄດ້ເດ້ນ້ອງ ໂຕນີ້ມັນຕັດກັນບໍ່ໄດ້. ຄືແບບ ຄືເຂົາເວົ້າເລີຍ ຊົ່ວດີໆ ກະຄັນແມ່ນວ່າເປັນພໍ່ກະຊົ່ວກະພໍ່ເຮົາຫັ້ນນະ ຮ້າຍກະພໍ່ ຫຼືແບບດີກະພໍ່ຄົນອື່ນ ອັນນີ້ຫັ້ນນະ. ແມ່ນ ເປັນຈັ່ງໃດເນາະ ກະປະບໍ່ໄດ້ຄືເກົ່າ ເພາະວ່າຄອບຄົວເຮົາກະຍັງມີສ່ຳນີ້ຫັ້ນນະ. ຄືເຈົ້ານີ້ແຫຼະເປັນແມ່ເນາະ. ໂດຍ ໃຫ້ຖືວ່າເປັນແມ່ພວກນ້ອງໆເພິ່ນ. ມີເດ້ ແລກໆ ໂທມາຖາມຫາບ່າວຈັນ. ບ່າວຈັນເດ້ ເພິ່ນໃຫຍ່ແລ້ວໄດ໋ ດຽວນີ້ເພິ່ນຮູ້ຈັກຄວາມເບິດເລີຍ. ຂີ້ແດນເພິ່ນຢາກເພິ່ນວ່າ ນີ້ອ່ານແດ່ ເພິ່ນວ່າຂຽນຫຍັງນີ້ ໂອ້ຍ ໂຕຫຍັງເດ້ຜູ້ນີ້ເລີຍວ່າ. ບ່າວຈັນເດ້ ເພິ່ນວ່າ ເອົ້າ ເຫັນໃນຢູທູບ ເພິ່ນວ່າ ເພິ່ນເບິ່ງໄດ໋ ເພິ່ນກໍ ເອົາ ຕອນແລກໆ ຕອນເພິ່ນຍັງນ້ອຍກໍບ່າວຈັນກໍຊິຄ່ອຍເຂົ້າຫາເພິ່ນເລື້ອຍແດ່ ຊ່ວງນັ້ນ ຊ່ວງຂຶ້ນເຮືອນຂຶ້ນຊານຫຍັງກະເນາະ ແມ່ນ ເຮັດຂອງຢູ່ຂອງກິນມາແຕ່ບ້ານ ມາຂຶ້ນເຮືອນໃຫ້ນ້ອງເພິ່ນຢູ່ນີ້ແຫຼະພີ່ນ້ອງ. ຊ່ວງນັ້ນເພິ່ນຕິດບ່າວຈັນກັບບ່າວຕຽງເນາະ ມິກ. ໂອ້ຍ ໃຫຍ່ແລ້ວລາວບາດນີ້ເນາະ. ໃຫຍ່ ເອົາ ມີໂອກາດກໍຊິໄດ້ພົບພໍ້ກັນອີກເນາະນ້ອງເນາະ. ໂດຍ ເພາະແຫຼະ ມື້ບຸນມື້ສິນເຮັດໃຫ້ແມ່ ເພາະວ່ານ້ອງເພິ່ນກໍຊິເຮັດບຸນ 3 ປີແຫຼະເນາະ. ໂດຍ ບຸນຄົບຮອບອັນທີ່ເພິ່ນເສຍໄປ. ໂດຍ ກໍຍັງຊິໄດ້ຫາບ່າວຢູ່. ໂດຍ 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 ເອົາ ຍິນດີເດີນ້ອງເດີ. ໂດຍ ເນາະ ດີໃຈນຳ ດີໃຈນຳ ມື້ນີ້ມາໄກ່ເກ່ຍບັນຫາໃຫ້ລົງລອຍກັນເນາະ ມື້ນີ້ເນາະ. ໂດຍ ຢ່າວ່າທາງນັ້ນທາງນີ້ເດີນ້ອງເດີ. ໂດຍ ມື້ນີ້ຄ້ອງກໍໄດ້ ເອົ້າ ບ່າວຈັນຄືບໍ່ມາເດ້ວ່າ. FC ຫຼາຍຄົນກໍເວົ້າອ້າຍຢູ່ເດ້ວ່າ ໂອ້ຍ ອ້າຍນີ້ດັງເດີ ແຍກວົງວ່າຊັ້ນ ບໍ່ຄ່ອຍໄປນຳທີມງານ. ບໍ່ແມ່ນເນາະ ເນາະ ວຽກໃຜວຽກມັນ. ແຕ່ມັນຄາວຽກອີ່ຫຼີພີ່ນ້ອງເອີຍ. ໂດຍ ຢາກມາແຕ່ເຊົ້າພຸ້ນແຫຼະ ບ່າວຈັນກໍ ແຕ່ວ່າພໍເນາະ ທາງນັ້ນກະ ໂອ້ຍ ໄຮ່ນານີ້ກະແມ່ນ ຊ່ວງນີ້ກະເຫັນຄລິບໄດ້ຢູ່ເຂົ້າຢູ່ນ້ຳເນາະ ບໍ່ຄ່ອຍໄປທາງໃດນີ້ ມັນ ເອົາ ຂໍເວລາອີກຈັກໜ່ອຍພີ່ນ້ອງເອີຍເນາະ ບໍ່ອີກມື້ສອງມື້ນີ້ແຫຼະ ເຂົ້າທີ່ເຂົ້າທາງແລ້ວເນາະ. ເອົາ ຈັ່ງໃດມື້ນີ້ອ້າຍຂໍຂອບໃຈເຈົ້າຫຼາຍໆເດີ. ໂດຍ ສູ້ໆ ສູ້ໆ ເດີນທາງປອດໄພເດີນ້ອງເດີ. ໂດຍ ເນາະ ເອົາ ຄືກັນ ເດີນທາງປອດໄພ. ໂດຍ ຫ້າມເຈັບຫ້າມໄຂ້ຫຼາຍ ໄປທາງໃດກັນ. ໂດຍ ໂດຍ ສາທຸ ມີໂອກາດຜ່ານມາທາງບ້ານ ຊິໄດ້ເວລາຢ້ຽມຢາມບ້ານດອນຄັງເນາະ. ແມ່ນ ບ້ານດອນຄັງ ເມືອງສາລະວັນ ແຂວງສາລະວັນເນາະ. ແຂວງສາລະວັນ ເມືອງນະຄອນເພັງ. ນະຄອນຮອດບ້ານຂ້ອຍນະ. ເອົ້າ ເວົ້າຫຼາຍ ຢ່າຫ່າງຍິນນ້ອງເພິ່ນຫິວເຂົ້າຫິວນ້ຳ ພີ່ນ້ອງ ທາງບ່າວຈັນຂໍຕົວລາກ່ອນ. ໂດຍ ສະບາຍດີ ສະບາຍດີເນາະ. ອ້າວ ອ້າວ ໂອເຄ ລູກລະເບີດ ຂອບໃຈ ຂອບໃຈເນາະ. ໂອ້ຍ ໄປຊະພີ່ນ້ອງເອີຍ. ຫຼາຍໆເດີ ເຈົ້າເນາະ. ເອົາ ໂອ້ ພີ່ນ້ອງເອີຍ ເຂົ້າຂຶ້ນເລົ້າເຫັນກັນເທື່ອໜຶ່ງວ່າຊັ້ນເນາະ. ນ້ອງເພິ່ນ ນ້ອງແຕເນາະ ກະໄດ້ເລີກລາກັບນ້ອງໄລ ພີ່ນ້ອງເອີຍ. ແລ້ວກະພຸ້ນແຫຼະເນາະ ໄປສູ້ວຽກສູ້ງານຕໍ່ ນ້ອງເພິ່ນກະໄດ້ພໍ້ກັນຢູ່ເມືອງນະຄອນເພັງ ແລ້ວກະແຂວງສາລະວັນວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ມື້ນີ້ໄກ່ເກ່ຍລົງລອຍກັນຮຽບຮ້ອຍ ພີ່ນ້ອງເອີຍ. ດີອົກດີໃຈແທນນ້ອງເພິ່ນເນາະ ທີ່ວ່າມັນບໍ່ມີອີ່ຫຍັງຮ້າຍແຮງໄປກວ່ານີ້. ກະກຳມະສິດກໍຄືເວົ້າແຫຼະພີ່ນ້ອງເນາະ ຕົກເປັນຂອງນ້ອງໆເພິ່ນທັງສີ່ຄືເກົ່າ. ພາກັນສ້າງສາແບບວ່າທຳກິນເນາະ ພັກເຊົາຢູ່ຕະຫຼອດຊີບເນາະ ຕະຫຼອດຊົ່ວອາຍຸສຸດຕະກູນພຸ້ນແຫຼະວ່າຊັ້ນຊະເນາະ. ແຕ່ວ່າບໍ່ມີສິດຂາຍ ບໍ່ມີສິດແລກປ່ຽນເປັນສິນຄ້າເນາະ ຫຼືວ່າບໍ່ມີຜູ້ໃດມາຍາດມາແຍ່ງນະ ເປັນຂອງພວກນ້ອງເພິ່ນທັງສີ່ຄົນ. ຖ້າຜູ້ໃດຜູ້ໜຶ່ງຢາກຄ້າຢາກຂາຍກໍບໍ່ໄດ້ອີກ ພີ່ນ້ອງເອີຍເນາະ. ເອົາ ໂອເຄລະ ຄລິບນີ້ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ມາຖາມມາໄຖ່ທາງນ້ອງແຕເດີ ໃຫ້ພີ່ໃຫ້ນ້ອງເບິ່ງຊົມເນາະ ເພິ່ນໄປຢູ່ໃສມາວ່າຊັ້ນ ພີ່ນ້ອງເອີຍ. ໂອ້ ເນາະ ສາລະວັນພຸ້ນ ພີ່ນ້ອງເອີຍ.